ຮັລໂຫຼ ສະບາຍດີ. ຂັບລົດເນາະ ຕອນນີ້ຂັບລົດໄປຕະຫຼາດຢູ່. ມື້ນີ້ເນາະ ຢາກຈະບອກວ່າ ແຕ່ງໜ້າໜ້ອຍໜຶ່ງເນາະ ເທົ່າທີ່ສາມາດແຕ່ງໄດ້ ເພາະວ່າເນາະ ມັນເພີ່ມຄວາມສວຍຄວາມງາມໃຫ້ກັບໃບໜ້າມານັ້ນເອງ. ໄດ້ແກ່ ຕາສອງຊັ້ນເນາະ ຕາສອງຊັ້ນ. ຄືເນາະ ຢາກຈະບອກວ່າ ຄິດເນາະ ແບບວ່າຢາກໄປເຮັດຕາສອງຊັ້ນນີ້ແຫຼະ ມາດົນແລ້ວ. ຄືສັນຍະກຳກ່ຽວກັບໃບໜ້ານີ້ ຄິດວ່າພໍແລ້ວແຫຼະເນາະ ມີແຕ່ດັງກັບຕານີ້ໂອເຄແລ້ວແຫຼະ ອັນອື່ນກະບໍ່ເທົ່ານີ້ເນາະ. ເພາະວ່າຕານີ້ນະ ເລື່ອງຂອງເລື່ອງເນາະ ຄືແບບວ່າເປັນຫຍັງຈຶ່ງຢາກເຮັດ ຕ້ອງທ້າວຄວາມໄປກ່ອນວ່າເນາະ ເປັນຄົນທີ່ມີຕາສອງຊັ້ນທີ່ແບບວ່ານ້ອຍນິດເຫຼືອເກີນ ແລະ ໜັງຕາກໍຄ່ອນຂ້າງຫຼາຍເນາະ. ເພາະເວລາທີ່ແບບເຮົາເປັນຄົນມັກແຕ່ງໜ້າ ໂດຍສະເພາະແມ່ນຕາເນາະ ຢາກໃຫ້ຊັ້ນຕາມັນຊັດເຈນ ແລະ ມີເຫັນຄວາມ ພະຍາຍາມບັນຈົງແຕ່ງນະ ເຮົາກໍຕ້ອງໄດ້ມາຄອຍບອກ ຕິດຕາສອງຊັ້ນແດ່ ຕິດຕາສອງຊັ້ນແຕ່ລະມື້ແດ່ ບາງມື້ຕິດທໍ່ກັນ ບາງມື້ຕິດບໍ່ທໍ່ກັນ ນີ້ມັນເປັນບັນຫາເນາະ. ແລ້ວກໍຍັງມີບາງມື້ເງີບຊ້າຍເງີບຂວາເນາະ ໂດຍສະເພາະຕົງແບບວ່າແຈຫົວຕາກັບແຈຫາງຕາອີ່ຫຍັງຊີ້ເນາະ ມັນມັກເງີບໄດ້ຫັ້ນນະ. ເພາະວ່ານີ້ແຫຼະ ມັນກໍໃຊ້ຊີວິດໃນການແຕ່ງໜ້າ ມັນກໍລຳບາກຫັ້ນນະ ຄືເສຍເວລາເພີ່ມເຕີມຂຶ້ນມາອີກເນາະ. ລະກະເລີຍຊອກຫາແລະນັ້ນນີ້ຂໍ້ມູນເນາະ ເພື່ອທີ່ຈະໄປເຮັດຕາ. ຢາກຈະບອກວ່າມື້ນີ້ນະ ເປັນມື້ທີເຈັດເດີ ເຮັດມານີ້ນະ ເຫັນບໍ່ ເຮັດໃຫ້ເບິ່ງໃກ້ໆ ມັນກໍຍັງເຫັນຄວາມຊ້ຳໜ້ອຍດຽວເນາະ. ແຕ່ນັ້ນກໍໂອເຄເນາະ ຖືວ່າພໍໃຈ. ເວລາຍ່າງອອກໄປໃສ ຫຼືວ່າໃຊ້ຊີວິດປະຈຳວັນເນາະ ບໍ່ບອກວ່າເຮັດຕາມາ ເຂົາເຈົ້າກໍຈະບໍ່ຮູ້ເນາະ ເພາະວ່າມັນກໍຈັ່ງຊີ້ແຫຼະເນາະ ຄືທີ່ເຫັນເນາະ ຄືມັນບໍ່ໄດ້ແບບວ່າຊ້ຳຫຼາຍຊ້ຳແຮງຫຍັງເກີນໄປນະ. ຕ້ອງບອກກ່ອນວ່າ ການເຮັດຕາແບບເອື້ອຍປານີນີ້ນະ ເປັນການເນາະ ທີ່ແບບບໍ່ໄດ້ຜ່າຕັດ. ເຮີ້ຍ ຟັງໜ້າສົນໃຈແມ່ນບໍ່? ບໍ່ໄດ້ຜ່າຕັດ ແລ້ວເປັນຕາສອງຊັ້ນແບບນີ້ຈັ່ງໃດ? ຄືເນາະ ເປັນການຫຍິບແບບຮ້ອຍໄໝນັ້ນເອງ. ພໍຟັງເບິ່ງເນາະວ່າ ເຮີ້ຍ ມັນບໍ່ໄດ້ຜ່າຕັດນະ ເຮົາກະບໍ່ເປັນຕາຢ້ານເນາະ ບໍ່ເປັນຕາຢ້ານ ແລ້ວກະຢາກລອງເຮັດເບິ່ງ ເຫັນວ່າມັນຈະມີກຳນົດຄຸ້ມຢູ່ປະມານ 3 ເຖິງ 5 ປີເນາະ ແລ້ວແຕ່ຄົນ ແຕ່ວ່າເຮົາກະຢາກລອງເບິ່ງ ລອງນະ ລອງເບິ່ງຈັກຕັ້ງເຖາະນະ. ທີ່ຈິງກະຍັງບໍ່ໄດ້ຕັດສິນໃຈວ່າຊິເຮັດແບບນີ້ເທື່ອນະເນາະ. ພໍດີເນາະ ບັງເອີນວ່າທາງຮ້ານເພິ່ນໄດ້ມີການໂທມາ ເພື່ອໃຫ້ເຂົ້າໄປເບິ່ງ ຂໍເບິ່ງສາກ່ອນເນາະວ່າ ເຄສທີ່ເຮັດແບບນີ້ນັ້ນ ມັນເປັນແນວໃດແດ່ ໃນຕົວຈິງເນາະ. ກະເຫັນຕາມທ່ານໝໍຫຍັງພ້ອມ ທ່ານໝໍບອກວ່າມັນເປັນເຕັກນິກຈາກເກົາຫຼີເນາະ ຄືເຮັດແບບນີ້ນີ້ນະ ຕາສອງຊັ້ນງາມ ເປັນເຕັກນິກຈາກເກົາຫຼີ ຄືໝໍນະເປັນຄົນຫວຽດເນາະ ແຕ່ວ່າໄປຮຽນມາຈາກເກົາຫຼີ. ພໍດີໄປເບິ່ງເນາະ ລູກຄ້າທີ່ໄປເຮັດເນາະ ມີຄົນທີ່ໄປເຮັດກ່ອນໜ້າເຮົາກໍຫຼາຍຄົນຢູ່ເດ້. ພໍເຂົາເຈົ້າຂຶ້ນຕຽງເນາະ ເຮົາກໍໄປນັ່ງເບິ່ງເຂົາເຈົ້າເລີຍ ສຳພາດເຂົາເຈົ້າຢູ່ຕອນນັ້ນເລີຍເນາະ. ຈັ່ງໃດ ເຈັບບໍ່? ເຂົາເຈົ້າກໍແບບ ເຈັບໜ້ອຍໜຶ່ງ ແບບຕອນເວລາທີ່ເຮັດນະບໍ່ຮູ້ສຶກເຈັບເນາະ ເພາະມັນກໍຮູ້ສຶກແບບແສບໆນິດໆຫຍັງຊີ້ ຈະຮູ້ສຶກເຈັບຕອນທີ່ວ່າສັກຢາມຶນນັ້ນເອງເນາະ. ເພາະວ່າເຄີຍເຮັດດັງເດ້ ເຮັດດັງນີ້ສັກຢາມຶນແບບໂຄດເຈັບເລີຍ ເຈັບແຕ່ວ່າທົນໄດ້ດອກ ເພາະວ່າມັນກະບຶດດຽວໜຶ່ງ. ມາຕໍ່ກັນເນາະ ຈອດລົດແລ້ວ ດຽວຊິຄ່ອຍຟັງຕໍ່ວ່າ ຈະສັງເກດໄດ້ບໍ່ ເວລາຄົນທີ່ເຮັດສັນຍະກຳແລ້ວໃໝ່ໆນະ ມັນຈະມີຄວາມບວມ ຄວາມຊ້ຳແຮງ ແລ້ວຄວາມເປັນຕາຢ້ານມັນຈະມີລວມຢູ່ໃນຫັ້ນແຫຼະ ບໍ່ເປັນຕາເບິ່ງແລ້ວເນາະ. ແຕ່ວ່າອັນນີ້ບໍ່ເປັນວ່າ ນະ ຊ້ຳໜ້ອຍທີ່ສຸດເລີຍ ແລ້ວກະບໍ່ໄດ້ບວມໄດ້ຫຍັງຫຼາຍນະ ພໍເຮັດອອກມາຮູ້ສຶກວ່າງາມເລີຍ ເປັນທີ່ໜ້າພໍໃຈເນາະ. ກະເລີຍ ແລະ ອີກຢ່າງໜຶ່ງ ມື້ນັ້ນໝໍກໍແບບວ່າຊິກັບແລ້ວ ຢູ່ແຕ່ມື້ດຽວເນາະ ເຮັດມີເຄສ ເຮັດສະເພາະມື້ນີ້ເທົ່ານັ້ນຊີ້ນະ. ກະເລີຍເນາະ ຈັດໄປ ເຮັດນະຕອນນັ້ນເລີຍ ກະໄດ້ເປັນຄິວທີ່ແບບວ່າ ຄິວທີສີ່ນີ້ແຫຼະເນາະ. ຫຼັງຈາກເຮັດ ເທົ່າທີ່ໄປເຫັນຫັ້ນນະ ຫຼັງຈາກສາມຄົນແລ້ວ ຕົວເອງກໍເປັນຄົນທີສີ່ ກໍຈັດເລີຍເນາະ ໄດ້ຕາມາແບບນີ້ເລີຍ. ແລ້ວກໍເພິ່ນກໍຈະມີຂໍ້ຫ້າມເນາະ ວ່າໃຫ້ຫ້າມກິນຫຍັງແດ່ ແລ້ວກໍມີຢາໃຫ້ ຈະອ່ານໃຫ້ຟັງແປັບໜຶ່ງ. ຂໍ້ຫ້າມເພິ່ນກໍຄື ໜຶ່ງເລີຍ ຫ້າມກິນໄຂ່ ສອງແມ່ນໄກ່ ສາມແມ່ນຊີ້ນງົວ ສີ່ແມ່ນຜັກບຸ້ງເນາະ ຜັກບຸ້ງຫ້າມເລີຍ ເພາະວ່າມັນຈະເຮັດໃຫ້ບາດແຜຂອງເຮົານະ ມັນຫາຍຊ້າ ແລ້ວມັນກໍຈະປູດຂຶ້ນ ມີຄວາມຄັນ ມີຄວາມນັ້ນນີ້ນະ ມັນກໍເປັນພິດຕໍ່ບາດແຜຊັ້ນຊະ ແລ້ວເພິ່ນກໍມີຂຽນໄວ້ໃຫ້ເນາະ ແລ້ວກໍກິນຂອງສະແຫຼງວ່າຊັ້ນຊະ ນີ້ເພິ່ນກໍບໍ່ໄດ້ມີຂຽນມາໃຫ້ເນາະ ແຕ່ວ່າເຮົາກໍຕ້ອງລະວັງໄວ້ເອງນະ ຂອງສະແຫຼງໄດ້ແກ່ພວກເຜັດເຄັມ ຕຳບັກຫຸ່ງ ປາແດກໜັກໆ ຈັ່ງຊີ້ ກໍບໍ່ຄວນກິນເທື່ອເນາະ ເປັນເວລາ 1 ເດືອນເນາະ ກໍຄວນຈະເຮັດເນາະ. ກໍນັ້ນແຫຼະເນາະ ກໍເລີຍໄດ້ເຮັດຕາສອງຊັ້ນສົມໃຈເຮົາເນາະ ແລ້ວກໍຈະຄ່ອຍໆອັບເດດໃຫ້ເພື່ອນໆໄດ້ເບິ່ງກັນເນາະ. ມັນຈະຂໍເຕັມປາກເນາະ ເປັນເມເບລີນສີນີ້ເລີຍ ສີ Firming Fuchsia ເບິ່ງສີຊະກ່ອນພີ່ນ້ອງ ໂອ້ໂຫ. ເມເບລີນຕົວນີ້ທາດີ ມີກິ່ນຫອມ Creamy Matte ເນາະ. ສຳລັບມື້ນີ້ຕ້ອງຂໍໂຕໄປເທົ່ານີ້ກ່ອນເນາະ ມາແຊປະສົບການໃຫ້ຟັງກັນເທົ່ານີ້ແຫຼະ. ດຽວມື້ໜ້າເນາະ ເປັນຈັ່ງໃດຈະອັບເດດໃຫ້ເບິ່ງໃໝ່ ແຕ່ງໜ້າແຕ່ງຕາໄດ້ແລ້ວຄ່ອຍຊິມາເຈີກັນແນ່ນອນຄລິບໜ້າ. ໂອເຄ ມື້ນີ້ໄປກ່ອນ ບາຍ.